ຈະເລີນສຸກຈະເລີນພອນ ອອກຕົນຍາດໂຍມຍາດຕິທຳທັງຫຼາຍ. ມື້ນີ້ກະດຳເນີນການຕໍ່ເນາະ, ມື້ນີ້ກະລົບສາລາໂຮງທຳໃຫຍ່ ຢູ່ບ້ານອາຈານ ເມືອງສອງຄອນ ແຂວງສະຫວັນນະເຂດ. ມື້ນີ້ກໍອອກຕົນຍາດໂຍມກະດຳເນີນການຕໍ່ເນາະ, ອາດຕະມາກະໄດ້ອັບເດດໃຫ້ເບິ່ງ. ອັນນີ້ຄືສາລາໂຮງທຳໃຫຍ່ເຮົາ ກວ້າງ 41 ແມັດເນາະ, 88 ຫ້ອງ, ເສົາ 108 ຕົ້ນ. ອັນນີ້ຊິມາໃຫ້ເບິ່ງນີ້, ອັນນີ້ບໍ່ແມ່ນສຸດໄດ໋ນີ້. ບາງຄົນນະເຫັນບ່ອນພະນີ້ຄິດວ່າສຸດຢູ່ນີ້, ບໍ່ແມ່ນເດີ້. ທາງຫຼັງມັນນີ້ຍາວກວ້າງໄປອີກ ນີ້ອີກສອງຫ້ອງເນາະ, ອີກສອງແຖວນີ້. ອັນນີ້ຍັງບໍ່ແມ່ນເດ້, ຖ່າຍຫຼຽວແຕ່ໄກມາ ຍັງບໍ່ແມ່ນນີ້, ຍັງມີອີກຊັ້ນທາງຫຼັງນີ້. ຊິວຶມາແລ້ວຊິຍ້າຍພະພຸດທະຮູບມາຢູ່ຫ້ອງສຸດນີ້ ນີ້ ຫ້ອງສຸດນີ້. ຫຼຽວມາແຕ່ໄກຄືວ່າບໍ່ກວ້າງ, ມາເບິ່ງນີ້ກວ້າງແລ້ວ ອອກຕົນຍາດໂຍມນີ້. ສາລາໂຮງທຳໃຫຍ່ ກວ້າງທີ່ສຸດໃນແຂວງສະຫວັນນະເຂດແລ້ວນີ້. ຍັງບໍ່ໄດ້ແທກເບິ່ງຄັກ, ແທກເບິ່ງຄັກນີ້ຄືຊິກວ້າງ. ອັນນີ້ກະຄືສາລາໂຮງທຳໃຫຍ່ເຮົາເດີ້. ມື້ນີ້ອອກຕົນຍາດໂຍມກໍໄດ້ມາລົບ. ອອກຕົນຍາດໂຍມເລື່ອນເຫັນຄລິບນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ. ໃຜເຫັນກະຝາກກົດໄລກົດແຊເອົາບຸນແດ່ເດີ້ ອອກຕົນຍາດໂຍມເດີ້. ສາທຸ ສາທຸ.